ແຖວນີ້ບາດນີ້ນີ້ ນີ້ຟາກກົງກັນຂ້າມແຖວນີ້ເນາະ ບາດນີ້ເນາະ ນີ້ ນີ້ເນາະ ອັນນີ້ນີ້ ເສັ້ນທາງບ່າວຈັນເຄີຍໄປ ໄປນີ້ເຂົ້າສູ່ໃນເມືອງ ເຂົ້າຕົວນັ້ນມາ ມາອ້ອມມານີ້ ມານີ້ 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 ນີ້ ມານີ້ ເຂົ້າມານີ້ເນາະ ມາເຮືອນບ່າວຈັນ ອັນນີ້ນີ້. ກາບທັກທາຍສະບາຍດີພີ່ນ້ອງ ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ບ່າວຈັນກໍມາອັບເດດບ້ານຫຼັງໃໝ່ຂອງບ່າວຈັນແດ່ ທີ່ວ່າບ່າວຈັນເຮັດຫັ້ນ ທີ່ວ່າສຳເລັດໄປຢູ່ໃນ 70% ແລ້ວພີ່ນ້ອງເນາະ ນີ້ ຕອນນີ້ເນາະ ແຕ່ວ່າກຳແພງບ່າວຈັນກໍເຮັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ກຳແພງເນາະ ກຳແພງອ້ອມບ້ານ ນີ້ໄປຮອດຢູ່ນີ້ເນາະ ຕົວນີ້ນະ ຕົວນັ້ນກໍເປັນຫຼັກໝາຍຂອງເຂົາເຈົ້າເນາະ ນີ້ຫຼັກໝາຍ ຫຼັກໝາຍ ອັນນີ້ກໍ ຕົວນີ້ກໍແມ່ນ ຕົວນີ້ບ່າວຈັນໃສ່ນົກວັກໄດ້ພີ່ນ້ອງ ມີນົກວັກ ດົນແລ້ວພີ່ນ້ອງເອີຍ ຮອດເດືອນປາຍແລ້ວ ມັນກິນຫົວອາຫານໄກ່ນ້ອຍ ມັນກິນຫົວອາຫານປາດຸກແລ້ວ ນີ້ເຫັນບໍ່ ນີ້ໆໆ ຢາກມືດນີ້ ນີ້ໆ ພີ່ນ້ອງ ນີ້ ນີ້ນົກວັກເດ້ ນົກວັກຂອງບ່າວຈັນໄດ້ນີ້ນະ ນີ້ເນາະ ນີ້ ຮອດເດືອນປາຍ ບ່າວຈັນໄດ້ເລີ່ມແຕ່ວັນທີ 21 ເດືອນ 6 ມື້ນີ້ກໍວັນທີ 2 ເດືອນ 7 ແລ້ວພີ່ນ້ອງ ເດືອນປາຍແລ້ວ ມັນກິນຫົວອາຫານປາດຸກແລ້ວ ກັບຫວນກັນເດ້ນີ້ ຕົວນີ້ເນາະ ທີ່ວ່າສຳເລັດໄປແລ້ວ ບ່າວຈັນກໍນີ້ ພີ່ນ້ອງ ສອງຊັ້ນເນາະ ແຕ່ວ່າບານປະຕູປ່ອງຢ້ຽມຍັງບໍ່ໄດ້ໃສ່ພີ່ນ້ອງ ມີແຕ່ຍັງບໍ່ໄດ້ໃສ່ແກ້ວ ຍັງບໍ່ໃສ່ບານມັນ ແຕ່ເນາະ ເນາະ ອັນນີ້ເປັນກຳແພງ ອັນນີ້ເສັ້ນທາງເຂົ້າໄປເຮືອນຄົວ ແຕ່ມາອັບເດດໃຫ້ພີ່ນ້ອງເບິ່ງຊື່ໆເດີ ເປັນແນວໃດກໍຝາກໄລຝາກແຊ ຝາກກົດຕິດຕາມແດ່ ບ່າວຈັນຄາ ຊ່ວງນັ້ນບໍ່ໄດ້ໄປຫາຢູ່ຫາກິນ ສ່ວນຫຼາຍກໍມາເຮັດໄວ້ ອັນນັ້ນບ້ານນີ້ລະພີ່ນ້ອງເອີຍ ນີ້ເນາະ ອັນນີ້ກໍແມ່ນລົດບ່າວຈັນ ລົດອີ່ຫ້າງ ເຄີຍໄປປ່າຕະຫຼອດຫັ້ນລະ ນີ້ ຈອດຢູ່ນີ້ລະ ອັນນີ້ກໍໄດ້ ເອົາແຜ່ນປົກ ເພາະວ່າຝົນຕົກພີ່ນ້ອງ ດຽວນີ້ກໍຕົກຢູ່ ນີ້ ອັນນີ້ຊັ້ນ ຕົວນີ້ຫັ້ນ ຕົວນີ້ໂຕໃນເນາະ ຕົວນີ້ນະ ໂຕຊັ້ນລົມ ແຕ່ວ່າບ່າວຈັນກໍເຄີຍຢູ່ດົນແລ້ວ ຕົວນີ້ນະ ເວີຍ ເຄື່ອງນະ ສະເອກກະປຸກພີ່ນ້ອງເອີຍ ອັນນີ້ເປັນເຄື່ອງຂາຍ ເພາະວ່າຕົວນີ້ມັນດົນລະ ຕົວນີ້ນະ ບ່າວຈັນກໍມາຢູ່ດົນລະ ຕົວນີ້ຫັ້ນເນາະ ວ່າບ່າວຈັນໃສ່ແຜ່ນພື້ນ ໃສ່ແຜ່ນພື້ນ ອັນນັ້ນ ຕົວນີ້ຫັ້ນເນາະ ແຜ່ນພື້ນຫັ້ນເນາະ ບາດນີ້ນະ ແຜ່ນພື້ນ ແຜ່ນພື້ນ ບໍ່ແມ່ນແຜ່ນຕຸ້ນ ແຜ່ນຕຸ້ນ ອັນຕົວນັ້ນໃດ໋ ແຜ່ນຕຸ້ນ ອັນແຜ່ນອັນນັ້ນ ເຫຼັກອັນບາງໆນະ ເພິ່ນເອີ້ນວ່າແຜ່ນຕຸ້ນ ອັນນີ້ແຜ່ນພື້ນ ແຜ່ນອັນນັ້ນ ຕົວນີ້ຫັ້ນເນາະ ອາຈານກໍໃສ່ຫັ້ນ ແລ້ວດຽວນີ້ນີ້ກຳລັງຍ້າຍຕົວນີ້ນີ້ ຍ້າຍບ່ອນນອນຕົວຂອງລູກເຂົາ ວ່າໃຫ້ເຂົາເຈົ້າໄປຢູ່ເທິງກ່ອນພີ່ນ້ອງ ເພາະວ່າບ່າວຈັນກໍຫຼາຍຄົນ ແລ້ວກໍມີພີ່ນ້ອງອອກມາໄກຈາກເຊງມາແລ້ວ ມີພີ່ນ້ອງກໍມາຢູ່ນຳເດ້ ແລ້ວບ່າວຈັນກໍຈະໄປຖ່າຍອັບເດດໃຫ້ພີ່ນ້ອງຢູ່ຊັ້ນສອງເບິ່ງ ໃຫ້ເບິ່ງເນາະ ໄປ ຂຶ້ນໄປນຳກັນ ໄປ ພາພີ່ນ້ອງເຂົ້າໄປນີ້ ນີ້ ຕົວນີ້ແມ່ນລົດເນາະ ອັນນີ້ລົດທີ່ໄຟຟ້າ ນີ້ ອັນນີ້ແມ່ນບ່ອນເຮືອນຄົວຂອງບ່າວຈັນຫັ້ນລະພີ່ນ້ອງເອີຍ ໂອ້ ມືດແດ່ພີ່ນ້ອງເອີຍ ໂອ້ຍ ຝົນຕົກ ບໍ່ໄດ້ໄຕ້ໄຟ ມືດຕຶບພີ່ນ້ອງເອີຍ ໄປ ນີ້ ຂັ້ນໄດຂຶ້ນໄປພີ່ນ້ອງ ນີ້ ນີ້ ຂັ້ນໄດໂຕຂຶ້ນຊັ້ນສອງ ມາພີ່ນ້ອງ ພາພີ່ນ້ອງໄປເບິ່ງນີ້ ຂຶ້ນໄປຢູ່ນີ້ລະ ນີ້ ນະ ຮອດໂຕຊັ້ນສອງລະບາດນີ້ນະ ຕອນນີ້ຫັ້ນກະໂບກແລ້ວທາງໃນນະ ນີ້ ທາງໃນນະ ບ່າວຈັນກະໂບກແລ້ວ ແຕ່ວ່າຍັງບໍ່ໄດ້ໃສ່ເພດານ ເພດານບ່າວຈັນຍັງບໍ່ໄດ້ລົງເທື່ອ ເພາະວ່າຫາເງິນ ຫາເງິນຍັງບໍ່ທັນໄດ້ພີ່ນ້ອງເອີຍ ຍັງບໍ່ມີເງິນທີ່ວ່າຈະມາເຮັດໂຕແຜ່ນ ອັນນ່າ ເພດານກ່ອນພີ່ນ້ອງ ມີແຕ່ໂບກທາງໃນ ທາງໃນນະໂບກໝົດແລ້ວຮຽບຮ້ອຍແລ້ວ ເມື່ອກ່ອນບ່າວຈັນກະອັບເດດເທື່ອໜຶ່ງ ແຕ່ຍັງມີທາງນອກ ທາງນອກນະ ຊັ້ນສອງນີ້ຍັງບໍ່ໄດ້ໂບກເນາະ ນີ້ ເປັນ ຢູ່ເຮືອນບ່າວຈັນເບິ່ງໄປນະ ບັນຍາກາດກໍດີພີ່ນ້ອງ ນີ້ ເມື່ອກີ້ບ່າວຈັນ ນີ້ ຢູ່ຫັ້ນນະ ບ່າວຈັນເຄີຍຖ່າຍເນາະ ບັນຍາກາດເບິ່ງໄປນະ ໄປພຸ້ນນະແມ່ນນະ ບ້ານນາມົນ ຂ້າມຫ້ວຍມາທາງນີ້ນະ ບ້ານນາສາລາເຮົາ ບ່າວຈັນຢູ່ນາສາລາ ທາງນັ້ນກົງກັນຂ້າມຫ້ວຍໄປທາງພຸ້ນນະແມ່ນນາມົນເນາະ ຢູ່ຄົນລະຟາກພີ່ນ້ອງ ນີ້ ບັນຍາກາດກໍດີ ມາກັບສາຍຝົນມືດໆ ຄຶ້ມໆ ໜ້ອຍໜຶ່ງນີ້ ນີ້ເບິ່ງນີ້ພີ່ນ້ອງເນາະ ນີ້ ອັນນີ້ຮະ ມາຟາກກົງກັນຂ້າມແຖວນີ້ບາດນີ້ນີ້ ນີ້ຟາກກົງກັນຂ້າມແຖວນີ້ເນາະ ບາດນີ້ເນາະ ນີ້ ນີ້ເນາະ ອັນນີ້ນີ້ ເສັ້ນທາງບ່າວຈັນເຄີຍໄປ ໄປ ສາຍນີ້ເຂົ້າສູ່ໃນເມືອງ ເຂົ້າຕົວນັ້ນມາ ມາອ້ອມມານີ້ ມານີ້ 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 ນີ້ ມານີ້ ເຂົ້າມານີ້ເນາະ ມາເຮືອນບ່າວຈັນ. ອັນນີ້ນະ ອັນນີ້ບັນຍາກາດຢູ່ພາຍນອກ ຢູ່ອ້ອມແອ້ມຂ້າງເຮືອນບ່າວຈັນ ທາງຫຼັງເປັນທົ່ງນາພີ່ນ້ອງເນາະ. ດ້ານນີ້ແມ່ນ ນີ້ ຟາກນັ້ນໄປທາງສວນຫຍ້າເນາະ ສວນຫຍ້າທຽມ ເຂົາເຮັດສວນຫຍ້າທຽມກວ້າງໄດ໋ພີ່ນ້ອງ ຫຼາຍເຮັກຕາ ຫຼາຍໄຮ່ເຕີບໄດ໋ ຢູ່ຈ້ຳແຕ່ບ່ອນນີ້ນະ ເອົາ ໄປສຸດຢູ່ພຸ້ນລະພີ່ນ້ອງ. ເຈົ້າຂອງເພິ່ນນະເປັນອັນນ່າ ຜູ້ໃຫຍ່ລະພີ່ນ້ອງເອີຍ ເພິ່ນໄປເຮັດວຽກຢູ່ແຂວງຫຼວງພະບາງ ເປັນເຈົ້າແຂວງຢູ່ຫຼວງພະບາງພຸ້ນ. ອັນນີ້ເນາະ ບັນຍາກາດ ອັນນີ້ນະ ຄາກເບິ່ງນີ້ເນາະ ອັນນີ້ກໍຕິດກັບສວນຫຍ້າເນາະ ສວນຫຍ້າທຽມ ຖ້າໃຜຕ້ອງການນີ້ ສັ່ງຢູ່ມ່ວນໆ ເຂົາກໍສົ່ງ. ຊ່ວງນີ້ຝົນຕົກເນາະ. ນີ້ ອັນນີ້ກໍເປັນທົ່ງນາເນາະນີ້ ເຮືອນຄົນອ້ອມແອ້ມ ແຕ່ວ່າແຖວນີ້ມັນບໍ່ໄດ້ມີນົກ ເນື່ອງຈາກວ່າ ເພາະວ່າເຮືອນຄົນມັນອ້ອມໝົດນະ ອ້ອມໝົດແລ້ວນົກບໍ່ກ້າລົງພີ່ນ້ອງ ບໍ່ມີນົກກະຕອກ ນົກກະຕົງ ນົກຫຍັງມາລົງ ແຕ່ບາງໂຕກໍມາລົງຢູ່ ນົກຈະແມ່ນນົກຫຍັງບໍ່ຈັກແຫຼະ ມັນກໍມາລົງຢູ່ ນົກແບບຄືອັນນະ ໂຕເມຍຂອງອັນນະ ແບບຄືອັນນົກອີລຸ່ມຫັ້ນນະ ມັກມາລົງໂຕນັ້ນນະ. ແຕ່ນົກກະຕຸງນະບໍ່ລົງ ເພາະວ່າມັນໃກ້ຊຸມຊົນຫຼາຍໂພດ ບໍ່ກ້າເນາະ. ນີ້ບັນຍາກາດພາຍໃນອ້ອມແອ້ມເຂດບ່າວຈັນເນາະ ອັນນີ້ນະ ເນາະ ປະມານນີ້. ອັນນີ້ນະ ຫ້ອງທີສອງນີ້ນະ ຫ້ອງນີ້ນະ ບ່າວຈັນກໍອະນາໄມລະບົບເປັນລຽບຮ້ອຍໝົດແລ້ວເດີ ນີ້ພີ່ນ້ອງ ບອກໝົດເນາະ. ນີ້ຍັງຄືວ່າແລ້ວ ຍັງບໍ່ໄດ້ໃສ່ອັນນ່າ ບານປ່ອງຢ້ຽມ ຍັງບໍ່ໄດ້ໃສ່ແກ້ວ ຍັງບໍ່ໃສ່ບານ ມີແຕ່ໃສ່ວົງປະຕູ ວົງອັນນ່າ ວົງປ່ອງຢ້ຽມໄວ້ ໃສ່ວົງໄວ້ຊື່ໆ. ໄປ ອັນນີ້ແມ່ນຫ້ອງໜຶ່ງເນາະ ມີແຕ່ສອງຫ້ອງ ຊັ້ນສອງນະ. ໄປ ໄປ ນີ້ ຫ້ອງນີ້ນະວ່າຈະໃຫ້ລູກເຂົາເຈົ້າມານອນ. ນີ້ ດຽວນີ້ຫາກະຂຶ້ນ ມື້ນີ້ນະ ເປັນມື້ດີວັນງາມ ມື້ສຸກວັນໄສ ມື້ອັນນ່າ ທີ່ວ່າເອົາເຮັງເອົາລວຍ ເອົາໝານໆ ກໍໃຫ້ລູກເຂົາຂຶ້ນມານອນເນາະ. ນີ້ ກຳລັງ ໃຫ້ລູກເຂົາກຳລັງຂຶ້ນມາດຽວນີ້ ຂຶ້ນມານອນຢູ່ເທິງນີ້ບັດນີ້ນະເນາະ. ໂຕນີ້ຍັງບໍ່ໄດ້ໃສ່ ເພາະວ່າເຮົາຈະເອົາແຜ່ນຫັ້ນປົກເອົາພີ່ນ້ອງ ແຜ່ນບັງກ່ອນ ກັ້ງພໍອັນນັ້ນກ່ອນເນາະ ກັ້ງໄວ້ ນີ້ ປະມານນີ້ເນາະ. ນີ້ລະພີ່ນ້ອງ ບ້ານນາກໍຍັງຈະສືບຕໍ່ເຮັດເພດານ ໂບກອັນພາຍນອກ ແລ້ວກໍບ່າວຈັນຈະຕໍ່ເສີມອອກ ຕົວນີ້ອີກ ຕົວນີ້ຫັ້ນຢູ່ທາງລຸ່ມຫັ້ນ ບ່ອນກອງຂີ້ຊາຍຫັ້ນ ຈະຝັງອີກສອງເສົາ ຫຼືວ່າສາມເສົາ ແລ້ວບ່ອນນີ້ຈະເຮັດພະນັກ ພະນັກບ່ອນມາໄປນັ່ງພັກຜ່ອນຢ່ອນອາລົມປະມານນີ້ເນາະ. ນີ້ ອັນນີ້ຢູ່ຊັ້ນສອງ ເຮັດລົງໄປເດີ ອັນນີ້ເດີ. ເອົາ ກໍສ່ຳນີ້ ບ່າວຈັນກໍມາຖ່າຍເບິ່ງ. ເອົາ ຄລິບນີ້ກໍບ່າວຈັນກໍມາອັບເດດອັນນ່າ ບ້ານບ່າວຈັນໃຫ້ເບິ່ງຊື່ໆດອກພີ່ນ້ອງ ວ່າໄປບ່າວຈັນເຮັດແນວໃດຢູ່ແນວໃດ. ຊ່ວງນີ້ກໍສອງສາມມື້ແລ້ວບໍ່ໄດ້ອອກໄປເຮັດຄລິບອີກພີ່ນ້ອງເອີຍ ກໍມາອັບເດດບ້ານໃຫ້ເບິ່ງກ່ອນ. ເອົາ ຂໍຂອບອົກຂອບໃຈພີ່ນ້ອງເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໃຫ້ເດີພີ່ນ້ອງ. ພໍ້ກັນໃນຄລິບຕໍ່ໄປ ໄປທາງໃດບ່າວຈັນກໍຈະອັບເດດໃຫ້ເບິ່ງເປັນໄລຍະເປັນໄລຍະໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງ. ບາຍບາຍພີ່ນ້ອງ.